ນີ້ແມ່ນວິທີຂ້ອຍຂູດໜໍ່ໄມ້. ເຮົາໃຊ້ສ້ອມນີ້ນະ ຂູດງ່າຍໆແຫຼະ ແລ້ວກໍແລ້ວໄວອີກ. ກໍລອງມາຫຼາຍອັນຫຼາຍແບບແລ້ວເນາະ ກໍມາໃຊ້ວິທີແບບນີ້ນະ ເຮັດງ່າຍໆແຫຼະ. ເວົ້າແລ້ວກໍມື້ນີ້ຈະເຮັດໝົກໜໍ່ໄມ້ ແຕ່ວ່າຈະບໍ່ໄດ້ໃສ່ໃບຕອງເດີ ຈະໃສ່ໝໍ້ ຈະຂົ້ວໃສ່ໝໍ້. ກ່ອນອື່ນກໍມາຂົ້ວຜັກບົ່ວແດງ ແລ້ວກໍໝາກເຜັດ. ອັນນີ້ກໍແມ່ນນ້ຳຢານາງ ເກັບມາຈາກສວນຫຼັງບ້ານ. ໜ້າໜາວແລ້ວ ຢານາງກໍບໍ່ຄ່ອຍຈະງາມ ແຕ່ກໍຍັງພໍໄດ້ມີໃຫ້ໄດ້ກິນຢູ່. ເຮົາເກັບເອົາແຕ່ໃບຂຽວໆງາມໆ ມັນນຳມາປັ່ນ ນ້ຳຢານາງເຮົາອອກມາກໍຈະຂຽວໆຈັ່ງຊີ້ແຫຼະ. ລັດຟລໍຣິດາບ່ອນຂ້ອຍຢູ່ນີ້ກະສະດວກສະບາຍໄປອີກຢ່າງເນາະ ປູກອີ່ຫຍັງກະໄດ້ ພໍໄດ້ກິນຄືບ້ານເຮົາຫັ້ນນະ. ຂ້ອຍຈະເອົາໄປຂົ້ວເອົາເນາະ ຫົວຜັກບົ່ວກັບໝາກເຜັດ ເພາະວ່າມັນຈຶ່ງໄດ້ກິ່ນຫອມໆຫັ້ນນະ. ເຮັດຂອງກິນນີ້ບໍ່ມີສູດຕາຍໂຕເນາະ ເຮົາມັກແບບໃດເຮົາກໍໃສ່ ເຮົາບໍ່ມັກເຮົາກໍບໍ່ໃສ່ນະ. ແລ້ວກໍຕຳເຂົ້າເບືອໃສ່ນຳເດີ ທີ່ຂາດບໍ່ໄດ້ກໍໄດ້. ຂອງປຸງນີ້ເຮົາກໍຈະປຸງລົງບາດດຽວເລີຍເນາະ. ຫົວສີໄຄຫັ້ນຂ້ອຍຈະທຸບເອົາເນາະ ເພາະວ່າໄປເຮັດໝຸ່ນຫຼາຍນະ ເວລາເຮົາກິນແລ້ວມັນຈະຍາກນະ. ແລ້ວກໍໃສ່ໃບໝາກຂີ້ຫູດໄປນຳເນາະ ໃຫ້ມີຄວາມກິ່ນຄວາມຫອມຂຶ້ນມາ. ຄັນນ້ຳມັນໜ້ອຍເຮົາກໍຕື່ມໄປໜ້ອຍໜຶ່ງ ເຮັດໄປນຳເບິ່ງໄປນຳຫັ້ນແຫຼະເນາະ. ແຕ່ວ່າພະຍາຍາມຄົນ ຄັນບໍ່ຄົນແລ້ວມັນຈະຕິດໝໍ້ນະ. ແຕ່ລະຄົນກໍມັກບໍ່ຄືກັນເນາະ ບາງຄົນກໍມັກອອກລົດຊາດສີຫວານນົວ ບາງຄົນກໍມັກອອກນົວຈາງໆແບບຊັ້ນ ກໍແລ້ວແຕ່ບາງຄົນ. ຂ້ອຍນີ້ຈັ່ງໃດກໍໄດ້ ວ່າແຕ່ແຊບ. ຫັ້ນເດ ແລ້ວລະເດ ບາດນີ້ຂົ້ວໜໍ່ຂ້ອຍກໍໄດ້ ຊິວ່າເອີ້ນວ່າຂົ້ວໜໍ່ ຫຼືວ່າໝົກໜໍ່ໄມ້ກໍຄ້າຍໆຄືກັນຫັ້ນແຫຼະເນາະ. ຕອນສຸກແລ້ວກໍຫອມໆ ຫອມໃບຂີ້ຫູດ ແລ້ວກໍຫົວສີໄຄ. ຂອບໃຈຫຼາຍໆທີ່ເຂົ້າມາເບິ່ງວິດີໂອໃຫ້. ບາຍບາຍ.